ສະບາຍດີພີ່ນ້ອງ, ມື້ນີ້ຈະພາພີ່ນ້ອງມາຮັບຊົມບັນຍາກາດເດ້ ຢູ່ໄຮ່ຢູ່ນາຄືເກົ່າເດີພີ່ນ້ອງເນາະ. ເຫັນບໍ່? ຈຸດພິກັດກໍຢູ່ບ້ານຈະເລີນໄຊ ເມືອງຊານໄຊ ແຂວງອັດຕະປືເດີພີ່ນ້ອງ. ອັນນີ້ກໍແມ່ນຄືອຸປະກອນເນາະ ໃນການຫູດເຂົ້ານີ້ ກະເຈາະເນາະພີ່ນ້ອງເນາະ. ມາເບິ່ງໃນກະຕູບເຮັດຫຍັງແດ່. ໂອ້ ແມ່ໃຫຍ່ເພິ່ນນະ ແມ່ໃຫຍ່ເພິ່ນອາລົມດີເນາະ ມີຄົນມາຊ່ວຍມື້ນີ້ເນາະ. ສະນັ້ນຈຸດນີ້ກໍແມ່ນຈຸດທີ່ເປັນບ່ອນຜັດເຂົ້າເດີພີ່ນ້ອງເນາະ. ສະນັ້ນອຸປະກອນກະແຕ່ລະຈຸດແຕ່ລະບ່ອນຈະຄ້າຍຄືກັນເນາະພີ່ນ້ອງເນາະ. ວິຖີຊີວິດຂອງຊາວດອຍກະມີເຄື່ອງມືປະມານນີ້ແຫຼະພີ່ນ້ອງ. ກະເຈາະເນາະ ໂຕນີ້ເນາະ ກະເລີ່ມຫາຍາກເດ້ພີ່ນ້ອງເນາະ. ສະນັ້ນມາເບິ່ງບັນຍາກາດຈຸດໜຶ່ງທີ່ເປັນບ່ອນກຳລັງເຮັດວຽກເນາະ ເປັນຕົ້ນແມ່ນນ້ອງນ້ອຍເພິ່ນກຳລັງຂູດເຂົ້າເດີພີ່ນ້ອງ ເຫັນບໍ່? ຢ່າງມີຄວາມຫ້າວຫັນ ຄວາມກະຕືລືລົ້ນເນາະພີ່ນ້ອງເນາະ ເຫັນບໍ່? ເຊິ່ງແຕ່ລະຄົນກະມີຄວາມຂະຫຍັນໃນໂຕເອງເນາະ ກະດ້ວຍຄວາມຂະຫຍັນທີ່ພໍ່ແມ່ເຄີຍພາເຮັດພາສ້າງເດີພີ່ນ້ອງເນາະ ແຕ່ຍັງນ້ອຍ ເຫັນບໍ່? ໂອ້ ນາງອຳຄານ ນາງອຳໄສນີ້ກະຂູດເຂົ້າຢ່າງມືອາຊີບເດ້ ນາງຕົວເລັກນີ້ເນາະ. ເຫັນບໍ່? ນາງຕົວເລັກນີ້. ອີກຈຸດໜຶ່ງເນາະ ມາເບິ່ງເນາະ ອັນນີ້ກະແມ່ນມາຝາກບັນຍາກາດໃຫ້ພີ່ນ້ອງໄດ້ຮັບຊົມເດີພີ່ນ້ອງເນາະ ວ່າແຕ່ລະຈຸດແຕ່ລະບ່ອນຈະມີຄວາມແຕກຕ່າງກັນແນວໃດເນາະພີ່ນ້ອງເນາະ. ວິຖີຊີວິດ ອັນນີ້ກະຄືວິຖີຊີວິດຂອງຊາວດອຍ ກະອີງຕາມພື້ນທີ່ເນາະພີ່ນ້ອງເນາະ ພູມສັນຖານແຕ່ລະບ່ອນຈະບໍ່ຄ້າຍຄືກັນເດີພີ່ນ້ອງເນາະ. ຜູ້ນາຄົນງາມ. ສະນັ້ນໃນຈຸດນີ້ກໍເຂົາເຈົ້າເຮັດສວນ ເຮັດໄຮ່ ເຮັດນາກໍມີຄືກັນເນາະພີ່ນ້ອງເນາະ. ແຕ່ມາຝາກໃຫ້ພີ່ນ້ອງມາຮັບຊົມບັນຍາກາດການຫູດເຂົ້າຢູ່ໄຮ່ເດີພີ່ນ້ອງເນາະ. ອັນນີ້ກໍນັບແຕ່ອະດີດຈົນຮອດປັດຈຸບັນກໍຍັງມີເນາະພີ່ນ້ອງເນາະ. ໂດຍອີງໃສ່ພູມສັນຖານພື້ນທີ່ຂອງປະເທດລາວເນາະ ກໍເປັນພູເນາະພີ່ນ້ອງເນາະ ພູມສັນຖານພູສູງນີ້ແຫຼະ. ນີ້ແມ່ນຜູ້ບ່າວສັນຕິຄົນ ຫຼໍ່. ໂຕນີ້ກໍແມ່ນຈຸດພິກັດຢູ່ ຂູດເຂົ້ານີ້ບໍ່ຄ່ອຍທັນໃດເພິ່ນວ່າເດີ ບ້ານ ຈະເລີນໄຊ ຂູດເຂົ້າມື້ທຳອິດ ເມືອງຊານໄຊ ແຂວງອັດຕະປືເດີພີ່ນ້ອງເນາະ. ມື້ທຳອິດນັ້ນຫູດກໍບໍ່ຖືກພຸ້ນນະ ໃສ່ກະເຈາະນີ້. ຄວາມຊົງຈຳທີ່ດີເນາະພີ່ນ້ອງເນາະ. ຄັ້ງແລກ ຄັ້ງແລກ ດົນເທື່ອໜຶ່ງເດ້ພີ່ນ້ອງເດ້. ໂອ້ ນີ້ນາງງາມເພິ່ນຊ່ຽວຊານເດ້ ນາງງາມໃສ ເຄີຍຫູດເຂົ້າເດ້. ນາງອຳຄານີ້ຈຸດນີ້ເນາະ ຫູດເຂົ້າຢ່າງຄ່ອງແຄ້ວເດ້ພີ່ນ້ອງເນາະ. ເພິ່ນວ່າພໍ່ແມ່ເຄີຍ ນາງອຳຄານີ້ເປັນຄັ້ງແລກຄືກັນ ເພິ່ນວ່າ ສ້າງຄວາມຂະຫຍັນໃຫ້ລູກຫຼານຢູ່ໄດ້ ກໍເປັນທີ່ໜ້າຊົມເຊີຍເດ້ນ້ອງນຸ່ງເນາະ. ເຫັນບໍ່? ກະເຂົ້າກະງາມພໍສົມຄວນເດ້ພີ່ນ້ອງ ມີຮວງເຂົ້າເຫັນບໍ່? ສະນັ້ນໃນການຫູດເຂົ້ານີ້ກະຈະແຕກຕ່າງຈາກການເຮັດນາເດ້ພີ່ນ້ອງເນາະ. ສະນັ້ນມາເບິ່ງບັນຍາກາດຢູ່ທີ່ກະຕູບເນາະ ວ່າຈະມີການກະກຽມອາຫານການກິນຫຍັງແດ່ເນາະພີ່ນ້ອງເນາະ ເພື່ອລໍຖ້າຜູ້ທີ່ເຮັດວຽກເມື່ອຍໆ ເພື່ອຮັບປະທານອາຫານເນາະພີ່ນ້ອງ. ໂອ້ ເຂົາເຈົ້າຫູດເຂົ້າເດີ. ໂອ້ ກໍມີໝາກເອີເນາະພີ່ນ້ອງເນາະ. ບໍ່ ໂອ້ ຫາຍາກຄືກັນເດ້ໝາກເອີ ເນາະ. ຕາຍເຈາະເດີນອັນນີ້ ເຄີຍຕາຍໄປລະ ໂດນ ເຄີຍດຶກ. ໂອ້ ແມ່ຄົວເພິ່ນເຮັດກິນເຫັນບໍ່? ໂອ້ ໝາກເອີ ແມ່ຄົວເພິ່ນເດີ ອາຈານເສົາຄຳ. ໝາກແຊບໆເດ້ພີ່ນ້ອງ ເຮັດກິນແຊບໆ. ໂອ້ ມັນດີເດ້ ໝາກເອີ ຕົ້ມຊີ້ນໝູ ຫຼືວ່າຊີ້ນໄກ່ ສຸດຍອດເດ້ພີ່ນ້ອງ ເຫັນບໍ່? ໂອ້ ຜູ້ໃດແດ່ເຄີຍກິນເນາະພີ່ນ້ອງເນາະ ເຫັນບໍ່? ໂອ້ ແມ່ໃຫຍ່ເພິ່ນກໍມາແລ້ວເດ້ ມານຳງານເອົາສຸກແລ້ວບໍ່ຂອງກິນ. ໂອ້ ກໍເປັນ ຕົ້ມໄກ່ ຕົ້ມໄກ່ເນາະພີ່ນ້ອງເນາະ. ນີ້ກໍກະກຽມເຮັດກິນ. ໂອ້ ພໍ່ຄົວເພິ່ນເດ້ພີ່ນ້ອງ. ພໍ່ຄົວເພິ່ນກະກຽມຈະໄດ້ເຫັນ ເກັບພາບທີ່ລະນຶກເພິ່ນວ່າເນາະ. ເຫັນບໍ່ ເກັບບັນຍາກາດໃຫ້ພີ່ນ້ອງ ນັບແຕ່ດັງໄຟໄປແຫຼະເນາະ ພີ່ນ້ອງເນາະ ເຫັນບໍ່. ອັນນີ້ກະແມ່ນເກັບພາບຄົວ ເພື່ອເປັນຄວາມຊົງຈຳທີ່ດີເດ້ພີ່ນ້ອງເນາະ. ຖືວ່າອາຫານການກິນສຳເລັດຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ສະນັ້ນກະມາເບິ່ງບັນຍາກາດການຮັບປະທານອາຫານແບບບ້ານໆເດ້ພີ່ນ້ອງ ເຫັນບໍ່. ສ່ຳນີ້ກະແຊບຄືກັນເນາະພີ່ນ້ອງເນາະ ອາຫານແບບພື້ນບ້ານ ບ້ານໆເຮົາເນາະ. ໂອ້ ນາງປູນາເພິ່ນກິນເຂົ້າແລ້ວກະຖືກະເຈາະນ້ຳ ເຫັນບໍ່. ກະບົ່ງບອກເຖິງຄວາມຂະຫຍັນເດ້ພີ່ນ້ອງເນາະ. ອັນນີ້ຄືບັນຍາກາດອາຫານທ່ຽງເນາະ ໃຫ້ພີ່ນ້ອງກິນຕົ້ມໝາກອຶເດີພີ່ນ້ອງເນາະ. ແຊບໆ ພີ່ນ້ອງ ໃຜບໍ່ເຄີຍກິນກະບໍ່ຮູ້ເນາະ. ກະອາຫານບ້ານເຮົາກະປະມານນີ້ເດ້ພີ່ນ້ອງເນາະ. ມາຝາກໃຫ້ພີ່ນ້ອງໄດ້ຮັບຮູ້ໄດ້ເຫັນເນາະ ແຕ່ລະບ່ອນອາດຈະແຕກຕ່າງກັນເນາະພີ່ນ້ອງເນາະ. ນີ້ຄືຄວາມສຸກຂອງຊາວດອຍເຮົານະພີ່ນ້ອງ. ໂອ້ ທາງນີ້ກະມີແຕ່ໃຫ້ນ້ອງຊາຍເພິ່ນຮັບປະທານອາຫານ ເຫັນບໍ່ ຢ່າງແຊບຊ້ອຍເພິ່ນວ່າໄດ໋. ຖ້າໜາວ ກິນແບບພໍພຽງເດີພີ່ນ້ອງເນາະ ກິນຕາມທຳມະຊາດ. ກະປະມານນີ້ແຫຼະບັນຍາກາດເດ້ພີ່ນ້ອງ. ຫຼັງຈາກກິນແລ້ວກະຕ້ອງເຮັດວຽກສືບຕໍ່ເດ້ພີ່ນ້ອງ ພາລະກິດໃນ ສ່ວນແມ່ໃຫຍ່ເພິ່ນກະກະກຽມໄປຕັກນ້ຳອີກເນາະພີ່ນ້ອງເນາະ. ນ້ຳກະຫາຍາກຄືກັນເດ້ ຈາກນີ້ປະມານ 200 ແມັດພຸ້ນ ຢູ່ປ່າພຸ້ນເດ້ພີ່ນ້ອງ ເຫັນບໍ່. ມາເອົານ້ຳແຕ່ຈຸດນັ້ນແຫຼະ ເພື່ອມາໃຫ້ຄົນງານເຮັດວຽກເດ້ພີ່ນ້ອງເນາະ. ກະເປັນບັນຍາກາດທີ່ດີເນາະ ໃຫ້ພີ່ນ້ອງໄດ້ຮັບຮູ້ໄດ້ເຫັນ ແຕ່ລະຈຸດແຕ່ລະບ່ອນ ບັນຍາກາດເປັນແນວໃດເນາະ. ໂອ້ ບໍ່ສັນຕິນີ້ເນາະ ກະສອດກັດເອືອບກະອິນ ເຂົ້າ ທ້າວທະນົງສັກ ເຫັນບໍ່ ທ້າວໄພດີ ເຮັດວຽກດ້ວຍຂະຫຍັນຂັນແຂງເດ້ພີ່ນ້ອງເນາະ. ນີ້ກໍຄືກະເຈາະເນາະພີ່ນ້ອງ ກະເຈາະຮູດເຂົ້າແລ້ວກະໃສ່ສອບແລ້ວເອົາມາຜັດ ຜັດແລ້ວໃສ່ສອບແລ້ວຈຶ່ງສາມາດເອົາເມືອໄດ້ເດ້ພີ່ນ້ອງເນາະ. ສ່ຳຊິໄດ້ເຂົ້ານີ້ບໍ່ແມ່ນງ່າຍເດ້ພີ່ນ້ອງ ເຫັນບໍ່? ຫາຍາກ ເຮັດຍາກ ແຕ່ວ່າສູ້ຊົນເນາະ ຊີວິດ. ນາງຕົວເລັກນີ້ເຫັນບໍ່? ນາງຕົວເລັກກໍຍິ້ມເປີຍໆຢູ່ນະ. ຈຸດນີ້ກໍມາເບິ່ງ ເຮົາກິນອີ່ຫຍັງນີ້? ໂອ້ ໝາກເນາະ ໝາກໄມ້ ອັນນີ້ກໍເປັນການ ໃຫ້ໜູໃຫ້ສັດ ປູກ ແຕ່ລະສວນແຕ່ລະບ່ອນຕ້ອງມີເດີພີ່ນ້ອງ ເພື່ອວ່າ ລໍ້ສັດໃຫ້ກິນເນາະ ບໍ່ໃຫ້ກິນເຂົ້າ ບໍ່ໃຫ້ກິນຜົນລະປູກພີ່ນ້ອງ. ແຕ່ວ່າຄົນກໍກິນໄດ້ຄືກັນເດ້ພີ່ນ້ອງ ເຫັນບໍ່? ຕານຽນ ຕານຽນ. ອັນນີ້ກໍແມ່ນຕານຽນ ຕານຽນເດ້ພີ່ນ້ອງ. ຄັນມາສານໄຊນີ້ເຄີຍກິນເຫຼົ້າຕານຽນນີ້ ກໍຈຸດກຳເນີດແມ່ນຈາກຈຸດນີ້ພີ່ນ້ອງເນາະ ເຫັນບໍ່? ຕົ້ນຕານຽນ ເອົາມາຕັດ ເອົາມາຕາກ ຕາກແລ້ວເຮົາຈະຕຳເອົາເມັດ ແລະ ຕົ້ມເປັນເຫຼົ້າໄຫ ໃຫ້ພີ່ນ້ອງ ມີວຽກມີງານກໍກິນເຫຼົ້າໄຫ ເປັນເອກະລັກສະເພາະຂອງເມືອງສານໄຊກໍວ່າໄດ້ເດ້ພີ່ນ້ອງເນາະ ເຫຼົ້າໄຫນີ້ເນາະ. ໂອ້ຍ ໃຜດື່ມແລ້ວກໍດີເລີດເດ້ພີ່ນ້ອງ. ນີ້ກໍເປັນບັນຍາກາດທີ່ພີ່ນ້ອງໄດ້ຮັບຮູ້ໄດ້ເຫັນເດີພີ່ນ້ອງ. ຢູ່ຈຸດນີ້ກໍມີສັນຍານ Wi-Fi 4G 5G ສັນຍານດີຄືກັນເດ້. ນີ້ ເຖິງຈະຫ່າງໄກສອກຫຼີກ ພູສູງ ແຕ່ວ່າສັນຍານກະດີຄືກັນເດ້ພີ່ນ້ອງ. ອັນນີ້ກະບັນຍາກາດພັກເຊົາເດີພີ່ນ້ອງ ມາໃຫ້ພີ່ນ້ອງຮັບຊົມວິວທິວທັດຂ້າງທາງໄຮ່ນາສວນເດີພີ່ນ້ອງເນາະ. ຄລິບນີ້ກໍສ່ຳນີ້ເດີພີ່ນ້ອງເນາະ ທິດໜ້າພົບກັນໃໝ່ ບາຍບາຍ.